ພິທີປິດຊຸດອົບຮົມກົດໝາຍພື້ນຖານລະບົບ 45 ວັນ ຊຸດທີ 1 ໃຫ້ແກ່ພະນັກງານຫ້ອງການ ແລະ ອຳນາດການປົກຄອງບ້ານ ຢູ່ເມືອງປາກຊັນ ໄດ້ປິດລົງດ້ວຍໝາກຜົນສຳເລັດອັນຈົບງາມ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສົນທອງ ວີບຸນກວາງ ຫົວໜ້າພະແນກຍຸຕິທຳແຂວງ, ທ່ານ ແສງອະລຸນ ແສງອະພອນ ເລຂາພັກເມືອງປາກຊັນ, ມີສຳມະນາກອນ ແລະ ແຂກຖືກເຊີນຈາກຫ້ອງການອ້ອມຂ້າງ ແລະ ອຳນາດການປົກຄອງບ້ານເມືອງປາກຊັນເຂົ້າຮ່ວມ. ໂອກາດນີ້ ທ່ານ ບຸນເລີດ ລັດຖະພອນ ຫົວໜ້າຫ້ອງການຍຸຕິທຳເມືອງປາກຊັນ ໄດ້ສະຫຼຸບລາຍງານການຝຶກອົບຮົມໃນຄັ້ງນີ້ ເພື່ອເປັນການຈັດຕັ້ງຜັນຂະຫຍາຍຄຳແນະນຳຂອງພະແນກຍຸຕິທຳແຂວງ ກ່ຽວກັບການຈັດຕັ້ງປະຕິບັດວຽກງານຍຸຕິທຳຮາກຖານ ຫ້ອງການຍຸຕິທຳເມືອງ ໃນນາມອົງການບໍລິຫານດ້ານວິຊາການກົດໝາຍ ແລະ ວຽກງານຍຸຕິທຳ ເປັນເສນາທິການອົງການປົກຄອງເມືອງ ໄດ້ມີການຄົ້ນຄວ້າ ແລະ ນຳສະເໜີຜົນງານການດຳເນີນການກະກຽມ ສ້າງເງື່ອນໄຂເພື່ອຈັດຕັ້ງປະຕິບັດສີ່ວຽກຈຸດສຸມ ຢູ່ຮາກຖານບ້ານ ແລະ ເປີດຊຸດອົບຮົມກົດໝາຍຂັ້ນພື້ນຖານ 45 ວັນ. ທັງນີ້ກໍເພື່ອແນໃສ່ສ້າງບຸກຄະລາກອນດ້ານກົດໝາຍຢູ່ກັບທີ່, ໂດຍສະເພາະບັນດາສຳນັກງານ, ອົງການ, ຫ້ອງການອ້ອມຂ້າງເມືອງ ແລະ ຢູ່ຮາກຖານບ້ານໃຫ້ຫຼາຍຂຶ້ນ, ເພື່ອເປັນຜູ້ນຳເອົາບັນດານິຕິກຳດ້ານກົດໝາຍ ແລະ ວຽກງານຍຸຕິທຳໄປເຜີຍແຜ່ເຊື່ອມຊຶມໃຫ້ປະຊາຊົນບັນດາເຜົ່າໃນຄວາມຮັບຜິດຊອບຂອງຕົນ ໃຫ້ມີຄວາມຮັບຮູ້ຢ່າງກວ້າງຂວາງທົ່ວເຖິງ. ຊຸດຝຶກອົບຮົມຄັ້ງນີ້ມີສຳມະນາກອນທັງໝົດ 26 ທ່ານ, ຍິງຫົກທ່ານ, ເຊິ່ງມາຈາກພາກສ່ວນຕ່າງໆ, ຫ້ອງການອ້ອມຂ້າງ ແລະ ຮາກຖານບ້ານ ພາຍໃນເມືອງປາກຊັນ, ເຊິ່ງເລີ່ມມາແຕ່ວັນທີ 24 ກັນຍາ 2025 ປະກອບມີ 32 ວິຊາ, 225 ໜ່ວຍກິດ, ລວມມີ 360 ຊົ່ວໂມງ, ລວມທັງໝົດ 45 ວັນ, ເປັນຫຼັກສູດລວມບັນດາກົດໝາຍທີ່ສຳຄັນ ແລະ ເປັນພື້ນຖານໃນການເຮັດໜ້າທີ່ນຳພາຊີ້ນຳການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ໃຫ້ມີຄວາມສອດຄ່ອງກົມກຽວຕາມລັດຖະທຳມະນູນ ແລະ ກົດໝາຍ, ເຊິ່ງເປັນພື້ນຖານສຳຄັນໃຫ້ແກ່ການປັບປຸງກໍ່ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ກາຍເປັນລັດທີ່ມາຈາກປະຊາຊົນ ແລະ ເພື່ອປະຊາຊົນ. ໃຫ້ກຽດມອບໃບຢັ້ງຢືນໂດຍທ່ານ ສົນທອງ ວີບຸນກວາງ ຫົວໜ້າພະແນກຍຸຕິທຳແຂວງ.